ເຮັດ ຮຽບຮ້ອຍ. ຂຶ້ນບໍ່ນະເຮີ້ຍ? ອໍ ເບິ່ງໄດ້ຫຼະເຮີ້ຍ. ໜຸ່ມຫຼໍ່ ຮະ? ສະບາຍດີອ້າຍ. ອ້າວ ກໍຫຼໍ່ໆເນາະ. ເອົ້າ ພໍດີທາງອ້າຍຊື້ກັບເຂົ້າເດີ ຫຼືວ່າເປັນລາບຊີ້ນ ທາງອ້າຍເອົາປະເພດສຸກ ແລະ ດິບຢ່າງລະຊຸດ ມາສູ່ທາງອ້າຍຊ່າງເພິ່ນກິນເດີ. ໂດຍ. ຫາໄວ້ກັບເຂົ້າກັບນ້ຳສູ່ເພິ່ນກິນແຫຼະ. ກິນຕອນນີ້ແລ້ວບໍ່? ຫັ້ນແຫຼະ ພຸ້ນແຫຼະ ໄປໄວ້ສູ່ຊ່າງເພິ່ນກິນ ເພິ່ນຢາກອັນໃດ ຫຼືຖ້າເຈົ້າທັນໄດ້ກິນບໍ່ ກໍແບ່ງກັນກິນນັ້ນແຫຼະ. ແທ້ອ້າຍນະກິນມາຮຽບຮ້ອຍແລ້ວ. ຄ່າຈ່າຍຈຳນວນໃດກໍບ້ານກຳປູເຮຍ. ເອົາໄວ້ຈັບເຈືອໄດ້ ຈັກໜ້ອຍ ເພາະວ່າກົບໄມ້ມາເມື່ອຍໆ ເພິ່ນຫາກິນເຂົ້າລາບຊີ້ນກ່ອນນະ ມາກິນຮຽບຮ້ອຍແລ້ວເນາະ. ພໍແຮງແລ້ວເຈົ້າ. ໄດ້ ມີຢູ່ແລ້ວວ່າໄກ່ກໍໄດ້? ໄກ່ ມີໄກ່ວຽງສອງໂຕ. ໄກ່ສອງໂຕ. ໂດຍ ຫາກັນຢູ່. ອັນນັ້ນບໍ່ຊິຂາຍໃຫ້ໝູ່ຄູ່ຄົນແຕ່ບ້ານມາຍໍບ້ານອື່ນນະ? ໂດຍ. ສອງໂຕນະ? ໃຫຍ່ສ່ຳໃດສອງໂຕນະ? ໂຕໜຶ່ງຈະໃຫຍ່ແດ່ ໂຕໜຶ່ງນ້ອຍໆ. ສ່ຳໃດໂຕໃຫຍ່? ໂຕໃຫຍ່ ໂຕໃຫຍ່ນະສ່ຳນັ້ນ? ໂດຍ. ໂຕນ້ອຍເດ້? ໂອ້ ຊິພໍກິນຢູ່ບໍ່? ຮະ ຊິພໍກິນຢູ່ບໍ່ລະ? ບໍ່ພໍ. ບໍ່ພໍ. ໂດຍ. ເຮັດແນວໃດ ຈ້ຳແຈ່ວໄດ້ເນາະ? ໄປຫາໜໍ່ໄມ້ ຫາໜໍ່ໄມ້ມາແກງ. ໂດຍ. ແລ້ວກໍພ້ອມກັບໄກ່ສອງໂຕ. ໂດຍ. ພໍໄດ້ຂ້າສູ່ໝູ່ກິນ. ໂດຍ. ໄປ ບາດນີ້. ເຮັດແມ່ນຫຍັງເດ້ບາດນີ້ ຫິ້ວກະທົງກະທາງແລ້ວບາດນີ້. ຮາໂຕ ມື້ນີ້ກໍເປັນອີກມື້ໜຶ່ງເດີພີ່ນ້ອງເດີ ຈັ່ງແມ່ນອາກາດຮ້ອນອົບເອົ້າແທ້ໆເນາະ. ເອົາ ເປີດຄລິບມາໃນມື້ນີ້ເນາະ ບ່າວຕູນກໍໄດ້ມາຮອດຈອດເຖິງເປັນທີ່ຮຽບຮ້ອຍເດີພີ່ນ້ອງເດີ. ພໍດີທັງບ່າວຕູນເອົາລົດຈັກຂຶ້ນມາ ພີ່ນ້ອງຂີ່ມານຳກັນສອງຄົນກັບບ່າວຍາວ. ເນື່ອງຈາກວ່າທາງບ່າວດີບໍ່ໄດ້ຂຶ້ນມາມື້ນີ້ກໍໄດ້ເນາະ ບ່າວດີລົງໄປທາງສະຫວັນ ຫຼືວ່າລົງໄປແຈ້ງຂ່າວດີທາງເອື້ອຍເທ ຫຼືວ່າທາງສາວເທນັ້ນແຫຼະພີ່ນ້ອງເນາະ ກໍເລີຍບໍ່ໄດ້ຂຶ້ນມາ. ພໍດີທາງບ່າວຕູນກໍໄດ້ຂຶ້ນມາກັບບ່າວຍາວສອງຄົນ ມື້ນີ້ກໍໄດ້ ຄຳວ່າຊິມາອີກຜູ້ໜຶ່ງກໍແມ່ນທາງບ່າວໄລແຫຼະ ເຫັນບ່າວໄລວ່າຊິຂຶ້ນມານຳຢູ່ວ່າຊັ້ນເນາະ. ພໍດີທາງບ່າວຕູນກໍຫາກໍມາຮອດ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເດີພີ່ນ້ອງເດີ. ໂອ້ຍ ຮ້ອນແທ້ໆພີ່ນ້ອງ ຮ້ອນແທ້ຮ້ອນວ່າ. ມື້ນີ້ກໍເປັນອີກມື້ໜຶ່ງ ອາກາດຊຶ່ງອົບເອົ້າແຮງ ບໍ່ມີຮອດລົມຮອດແລ້ງ. ປາດໂທ້ ສອງມື້ແລ້ວແຫຼະ ຝົນບໍ່ໄດ້ຕົກນະ ຫາກແຕ່ວ່າເງົາໆຢູ່ເນາະ ບໍ່ຮູ້ວ່າມັນຊິລົງມາຍາມໃດແຫຼະ. ກໍເບິ່ງນຳກັນພີ່ນ້ອງເນາະ ສິບຊິຕົກ ຊາວຊິຕົກດິນ ກໍໃຫ້ຍົກຍ້າຍຍໍເຮືອນ ຫຼືວ່າໄດ້ຕັ້ງເຮືອນຕັ້ງຊານກ່ອນເດ້ພີ່ນ້ອງເອີຍ. ເອົາ ພ້ອມກັບສຽງກົບຈວດຈຽດຈວດຈຽດຢູ່ ທາງບ່າວຕູນກໍຊິເຂົ້າໄປຖາມເພິ່ນກ່ອນ ຄືຈັ່ງວ່າເຫັນຄຸຍກັນເນາະ ກໍວ່າຊິຕຽມຊິຍົກຊິຍ້າຍວ່າຊັ້ນ. ຖາມວ່າເອົາໝ່ອງເກົ່າໄດ້ບໍ່? ໄດ້ພີ່ນ້ອງ ທາງນ້ອງເພິ່ນກໍວ່າເອົາໝ່ອງເກົ່າ ແລະ ຄືຈັ່ງຊີ້ ທາງບ່າວຕູນຊິອະທິບາຍໃຫ້ຟັງພີ່ນ້ອງເນາະ. ແຈ້ງການເລີຍກໍແລ້ວກັນ ຖືວ່າແຈ້ງພີ່ແຈ້ງນ້ອງວ່າຊັ້ນຊະ. ຊິເອົາໝ່ອງເກົ່າພີ່ນ້ອງ ຊິຍົກເຮືອນຫຼັງເກົ່າອອກໄປໄວ້ອີກມຸມໜຶ່ງ ແລ້ວຍໍເຮືອນຫຼັງໃໝ່ຢູ່ໝ່ອງເກົ່າເນາະ. ດຽວທາງບ່າວຕູນຊິຄຸຍກັນກັບບ່າວຍາວວ່າເລື່ອງອາຫານການກິນ. ພໍດີທາງບ່າວຕູນກໍ ກໍຍັງພໍມີຢູ່ ເງິນສ່ວນທີ່ທາງພໍ່ອຳພອນກັບແມ່ຕິກເນາະ ທີ່ເພິ່ນຝາກໄວ້ໃຫ້ນຳບ່າວຕູນນີ້ແຫຼະ ເອົາໄວ້ໃຊ້ໃນຍາມຈຳເປັນ ເຫດສົມມາພາຄວນ ແລະ ທາງບ່າວຕູນກໍເອົາໄປຊື້ລົດເດີວ່າຊັ້ນ. ທາງພໍ່ເພິ່ນກໍໄດ້ບອກໃຫ້ກັບບ່າວຕູນໄວ້ແນວນີ້ພີ່ນ້ອງ. ເພາະສະນັ້ນແລ້ວ ທາງແມ່ນ້ອງພອນ ຫຼືວ່າທາງນ້ອງພອນເພິ່ນເວົ້າມື້ວານນີ້ ເພິ່ນກໍກັງວົນເລື່ອງອາຫານການກິນພີ່ນ້ອງ ແລະ ທາງບ່າວຕູນກໍຄິດວ່າເນາະ ຊິເອົາເງິນຈຳນວນນີ້ ແລະ ຊິອອກໄປຊື້ປາຊື້ຫຍັງ ພວກຜັກຫຍ້າຄາຫຸດນີ້ລະ ພໍໄດ້ໃຫ້ແຂກຄົນຜູ້ເພິ່ນມາຍໍມາຍົກເຮືອນອອກຊ່ອຍເນາະ. ກະຄົງຊິບໍ່ຫຼາຍດອກ ປະມານ 10 ປາຍຄົນນີ້ແຫຼະ ເພາະວ່າຫາຄົນໃນບ້ານນີ້ແຫຼະ ມາຍົກມາຍໍອອກພີ່ນ້ອງ. ເຮົາຫາເພິ່ນ ເຮົາກະຕ້ອງມີແນວຢາກແນວກິນກັບເຂົ້າກັບນ້ຳເນາະ. ດຽວທາງບ່າວຕູນຊິວ່າຊິເອົາເງິນໃນສ່ວນນີ້ລະ ຊື້ອາຫານການກິນພີ່ນ້ອງເອີຍ. ຟັງເບິ່ງເນາະ ດຽວລົມກັນອີກເທື່ອໜຶ່ງເນາະ. ຫາກທີ່ແນ່ໆນັ້ນ ແຈ້ງພີ່ແຈ້ງນ້ອງ ຊິຍົກເຮືອນຫຼັງເກົ່າອອກ ແລ້ວຊິຍໍ ຫຼືວ່າຕັ້ງເຮືອນຫຼັງໃໝ່ໃສ່ໝ່ອງນີ້ ກໍຖືວ່າງາມພີ່ນ້ອງເນາະ ຄັກຢູ່. ຊິໃຫ້ເບິ່ງນຳກັນ ນີ້ພີ່ນ້ອງ ນີ້ກໍເປັນໜ້າບ້ານນີ້. ເອົາຈັ່ງຊີ້ຊະ ບ່າວຕູນຊິສາທິດໃຫ້ເບິ່ງ ຫຼືວ່າເອົາພາບບັນຍາກາດໃຫ້ພີ່ນ້ອງໄດ້ເບິ່ງນຳກັນ. ເປັນໜ້າບ້ານເນາະ ອັນນີ້ຊິເປັນທາງພີ່ນ້ອງ ມານີ້ ອັນນີ້ເປັນໝ່ອງເຮືອນຫຼັງເກົ່າໂຕນີ້ ປຸກຢູ່ນີ້ແມ່ນໂອເຄເນາະ. ປຸກທາງນັ້ນກໍມ້າງແຫຼະ. ນີ້ໂຕນີ້ ທີແລກວ່າຊິມາຕັ້ງຢູ່ໝ່ອງນີ້ພີ່ນ້ອງ ແຕ່ວ່າເນາະ ມັນເລືອກໝ່ອງນັ້ນແລ້ວກໍໂອເຄ ຕາມໃຈເພິ່ນ. ນີ້ລະ ປະມານນີ້ພີ່ນ້ອງ ໃຫ້ມັນວິດຕົງສາຍໄຟນີ້ລະ ໃຫ້ມັນວິດຕົງສາຍໄຟນີ້ລະ ຍື່ນໝ່ອງນີ້ ຍື່ນລົງໄປຫັ້ນ ແມ່ນໂອເຄ. ເອົາລະບໍ່ເຮີ້ຍນະ? ເອົາແລ້ວ ເອົາແລ້ວ ບາດນີ້ມ້າງອັນໝ່ອງນອນອັນນ້ອງພອນຄຳເພິ່ນແຫຼະ ຕາຍຄັກໆ ບາດນີ້. ເອົາ ດຽວຂຶ້ນໄປເບິ່ງຢູ່ເທິງພຸ້ນແຫຼະນຳກັນພີ່ນ້ອງເນາະ. ກຳລັງມ້າງຝາກະຕົງກະຕາດອອກກ່ອນ ໃນສ່ວນນີ້ເນາະ ເອົາກະເທີບນີ້ອອກກ່ອນແຫຼະ ຈັ່ງຄ່ອຍວ່າກັນອີກເທື່ອໜຶ່ງວ່າຊັ້ນຊະ. ດຽວຂຶ້ນໄປເບິ່ງນຳນ້ອງເພິ່ນກ່ອນ. ສຽງກົບສຽງໄມ້ກໍຍົວເຍຍຍົວເຍຍຢູ່ພີ່ນ້ອງ ຂໍໂທດຂໍອະໄພຫຼາຍໆເດີ. ໂອ້ ເອົາ ດຽວຈັ່ງຄ່ອຍມາລົມກັບນາຍຊ່າງເພິ່ນເນາະ. ສຽງຊິດັງແດ່ໜ້ອຍໜຶ່ງ. ໝໍ້ຈໍ້ຈັ້ນເຂົ້າມາແລ້ວພີ່ນ້ອງ ຍັງບໍ່ໄດ້ໃສ່ຢູ່ນີ້ລາວກໍເນາະ. ຍ່າງກໍມີແຕ່ລະວັງເອົານະເບິ່ງ. ເບິດໝ່ອງນອນເຈົ້າບາດນີ້. ຮຽບຮ້ອຍອ້າຍວ່າ ຮະ. ໂອ້ ໂຕ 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 ໂຕ. ຮຽບຮ້ອຍບາດນີ້. ຖອດເຊວ ຖອດ. ໜຶ່ງ ສອງ ສາມ ຮຶບ ຮຶບ ໃກ້ແລ້ວ ຄື ໂອ້ ກະຕາຍ ເກືອບຄືຕົກ. ເອົາເບິ່ງເດີນ້ອງເດີ ຕົກໄດ໋. ໂອ້ມ ຮຽບຮ້ອຍ ເບິດໄປຊີກສອງຊີກແລ້ວ. ໃຈເຢັນພວກນີ້ ໄວ້ໃຫ້ອ້າຍຢືນຂຶ້ນໄປປົດຫຼັງຄົງຫຼັງຄາມັນກ່ອນ. ເອົາ ພີ່ນ້ອງເອີຍ ແກ້ກ່ອນລະ ແກ້ກ່ອນ. ກຳລັງຮື້ຖອນບ້ານຫຼັງເກົ່າ. ເອົາຕົວກະເທີບອອກກ່ອນ. ອັນນີ້ເປັນກ້ານໝາກພ້າວນີ້ເນາະ. ກ້ານໝາກພ້າວ ເກັບອອກແດ່ພວກມິກພວກຊໍນີ້. ນີ້ໝວກມິກຊໍນີ້ລະ. ນັ້ນແມ່ນເບິດນະ. ຈະວ່າເອົານີ້ໄປຈັກຂຽນຄິ້ວນີ້ ຮະ? ຂຽນຂອບຕາໂຕນີ້ໄປຈັກນີ້ ແມ່ນບໍ່? ບໍ່ແມ່ນບໍ່? ໂອ້ຍ ແຕ່ງໂຕງາມເດ້ມື້ນີ້ ແຕ່ງໂຕງາມພັດມາມ້າງຫຼັງຄາບາດນີ້. ໂຍ ປານບໍ່ວ່າແລ້ວເນາະ. ເອົາ ພີ່ນ້ອງ ກະເກັບແມ່ຜ້າໂຕນີ້ນະ ອັນນີ້ ເກັບອອກກ່ອນ. ອັນນີ້ຊິເອົາໃນສ່ວນໂຕນີ້ອອກກ່ອນພີ່ນ້ອງ. ຮຶບ ຮຶບ ແກ້ໃຫ້ເບິດກ່ອນລະ. ໂອ້ ເກືອບຕົກ. ເຮັດລົງເປັນແຜງບາດ ເຮັດ ຮຽບຮ້ອຍ. ໃຊ້ມີດເດ້ຊັ້ນລະ. ໄປແລ້ວ ໄປແລ້ວ. ອຶບ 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 ບຶມ. ໂອເຄ ພີ່ນ້ອງເອີຍ ເອົາ ຫັນໜ້າມາບາດນີ້ ເຫື່ອໄຫຼໄຂ່ຍ້ອຍ. ສະບາຍດີພີ່ນ້ອງກ່ອນເດີ. ໂດຍ ສະບາຍດີ. ປ້າ ຮະ? ຍັງບໍ່ໄດ້ ອັນໃດເກາະ? ຍັງບໍ່ໄດ້ ຍັງຂ້າງນີ້. ໂດຍ ບຶງກະ ແມ່ນບໍ່? ເວົ້າຖືກຢູ່ບໍ່? ເອີ້ນວ່າຈັ່ງໃດ? ຮະ? ເອີ້ນວ່າຈັ່ງໃດ? ເຈົ້າເວົ້າໄດ້ເສຍມື້ກີ້ນີ້. ກໍໄປນັ່ງແກລະໃນ ນັ່ງແກລະໃນ ຍັງເບິ່ງນີ້. ຈະ ໂອ້ຍ ບໍ່ໄດ້ດອກພີ່ນ້ອງເອີຍ. ໂອ້ຍ ແກ້ເອົາກ່ອນ ແກ້ຊ່ອຍນ້ອງເພິ່ນກ່ອນ. ເອົາມີດມາຕັດອອກໂລດເລີຍ. ໃຊ້ມີດຢູ່ໃສມີດ? ມີດຢູ່ລຸ່ມ. ເບິດເລີຍ. ເອົາມີດມາປາດອອກໂລດ. ອຶບ ໄປເອົາໄວ້ໂຈ້ນະ ໂຈ້ແມ່ເຈົ້າລະ. ຫຍັງນະ? ມີດ. ເວົ້າໃຫ້ອ້າຍຟັງຮູ້ເລື່ອງນຳດີກວ່າ ເຈົ້າກໍໄດ້. ຢ່າຟ້າວເຄາະກວ່າເຮີ້ຍນະ. ແກ້ໃຫ້ເບິດກ່ອນ ເຫັນວ່າກໍໄດ້. ເຈົ້າ. ອັນນີ້ຊິເປັນກ້ານໝາກພ້າວ ໂຕນີ້ຊິເປັນໄພຫຍ້າໂຕນີ້. ມີດມາປາດອອກ ປາດອອກ ຟັນອອກ ຟັນອອກໂລດເລີຍ. ຫື? ແມ່ນຫັ້ນລະ. ໂອເຄ ປາດອອກໂລດບາດ. ໂຕໄພຫຍ້ານີ້ຍັງດີຢູ່ ເກັບໄວ້ເດີ ບາດເດີ. ໂດຍ. ນ້ອງພອນ. ໂດຍ. ວ່າແນວໃດສະ ຄຸຍກັບທາງບ່າວຍາວ ວ່າຈັ່ງໃດ? ຍົກຍໍໂຕຫຼັງເກົ່ານີ້ ວ່າແນວໃດ? ຕັດ. ຕັດ? ໂດຍ. ມື້ໃດ? ມື້ອື່ນ. ມື້ອື່ນ? ໂດຍ. ໂຢ ຊ່ວງໃດ? ບໍ່ຮູ້. ດຽວ ຄຸຍກັນກ່ອນ ຢ່າຟ້າວລົງ ມັນຮ້ອນແດດໃດ. ເຫັນວ່າກະ ມື້ອື່ນ. ໂດຍ. ຊ່ວງປະມານຈັກໂມງ? ໄດ້ກໍປະມານ 4 ໂມງດອກນະ. ຕັດເຮືອນນີ້ມື້ອື່ນຈັກໂມງ? ຄືແບບ ພໍແບບແຮງຄົນປະມານ 8 ໂມງ 9 ໂມງ ປະມານນີ້ເນາະ. ໄປຕັດເຮືອນມື້ອື່ນປະມານ 7 8 ໂມງ 8 ໂມງ 9 ໂມງ ປະມານນີ້ເນາະ ປະມານ 8 ໂມງ 9 ໂມງ. 8 9 ໂມງ. ໂດຍ. ດຽວ ດຽວ ບໍ່ຕູດປົບ ບໍ່ກໍເຕັມຫົວນ້ອງ. ໂອ້ຍເນາະ ແຕ່ງໜ້າຢ່າງງາມເລີຍມື້ນີ້ ໄປຖືກກັນອັນກ້ານໝາກພ້າວຫ້າວຄູໃສ່ເຕັມເບິດແຫຼະ. ໃນສ່ວນໂຕນີ້ກະພໍດີແລ້ວນ້ອງເອີຍ. ອັນນີ້ໄປຈູດໃສ່ຕໍພ້າວພຸ້ນເດີ ອັນໂຕອັນກ້ານໝາກພ້າວແຫ້ງນີ້ ໂຕໄຟຫຍ້າເຮົາກະເກັບໄວ້ ໂຕໄຟຫຍ້ານະ. ຍອມຮັບນ້ອງເພິ່ນທັງສອງພີ່ນ້ອງ ຖືວ່າຮ່ວມແຮງຮ່ວມໃຈກັນເນາະ. ໂອ້ ຖືກຫົວເດ້ເອີຍ. ຫຼົບເດີ ຜູ້ຢູ່ຂ້າງລ່າງຫັ້ນເດີ. ຄືເຮັດນີ້ບໍ່ໄດ້ສົນໃຜໄດ໋ ຄືເຮັດນະ ໂຍນລົງຢ່າງດຽວເດ້ນະ. ນີ້ ນີ້. ຮ້ອນບາດນີ້. ເອົາພວກອັນນັ້ນລົງກ່ອນ. ແຄບບໍ່? ເກີດບໍ່ຊອງ? ມາເດີ ຊອງ. ໂອເຄພີ່ນ້ອງ. ໂອ້ ໂອ້ ຂຶ້ນບໍ່ນະເຮີ້ຍ? ອໍ ເບິ່ງໄດ້ຫຼາຍເອີຍ. ຄາເຊືອກບັດ ມີດເດ້. ເບເຈົ້າ ເບ ໂອ້ຍ ເຈົ້າ ເຈົ້າ ເຈົ້າ. ໄດ້ບໍ່ລະ? ອາເຈົ້າໄປ ຈັບເຈືອໆເດີຂຶ້ນນະ. ແຕ່ໜູໄປຈະເລີນ. ມັນຮ້ອນແດດເນາະ. ໂດຍ ມາຈຸມຍັງຕະໂຈ. ຮັບແມ່ນາງ ຮັບນຳນ້ອງນະ. ເພາະວ່າຈັ່ງໃດກໍຕ້ອງໄດ້ເອົາອອກຢູ່ດີ ໂຕກະເທີບ. ເຮັດ ເຮັດ. ລະ ແມ່ແຕນມັນມາແຕ່ໃສນະ? ຈະໄປມາກງານບໍ່ຈັກນີ້ ບິນຫຍຸ້ນໆຢູ່ແມ່ແຕນເດ້. ອາການຕະໂອ ນະ ເຈົ້າແມ່ນບໍ່ຈັກ. ທີ່ແມ່ນ. ເຈົ້າໄປໃກ້ ເອົາ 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 ມັນສຽດເຈົ້າ. ໂອ້ຍ ຈັບ ຈັບເຈືອໄດ້ຄ້ອນນະ. ໄດ້ບໍ່ລະ? ບໍ່ໄດ້ກໍເອົາໄວ້ກ່ອນ ລົງມາພີ້ກ່ອນ ມາ ມັນແດດ ຍັງແດດຢູ່. ໄມ້ຕາກ. ດຽວຊ່ວງນັ້ນ ມາ ກູຕາກ. ໂອ້ ຢຽບມີດນັ້ນ ຢຽບມີດ ຢຽບມີດ ບາດຕີນຊັ້ນເນາະ. ໂອ້ ຢ່າດອກກຶ. ໂອ້. ມາ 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 ດຽວລົງມາເຊົາເມື່ອຍກ່ອນ ມັນແດດໂພດນີ້. ດຽວຈັ່ງຄ່ອຍວ່າກັນ. ດຽວແຕ່ອ້າຍຊິຕອກຫຼອກຊຸມນັ້ນນະ ໃຫຍ່ໆນະ. ລົງມາກ່ອນ ລົງມາກ່ອນ ເຊົາເມື່ອຍກ່ອນ ດຽວເປັນລົມເປັນວິນລົງຫັ້ນເຮັດໃດ. ໂຕ ແຕ່ໂຕນີ້ນີ້ຕ້ອງໄດ້ຍົກໄດ້ຍ້າຍ ຍໍອອກແລ້ວນີ້ເນາະ. ໂດຍ. ສາຍຫາມທາງນີ້ ຫາແຂກຫາຄົນແລ້ວບໍ່? ໂດຍ. ຫາແລ້ວເນາະ ປະມານຈັກຄົນ? ອື່ນ. ມື້ອື່ນ. ໂດຍ. ກໍເພາະສະນັ້ນແຫຼະ ຕ້ອງມື້ແລງເນາະ. ໂດຍ. ໄປລົງຢູ່ຂ້າງລ່າງພຸ້ນ ມັນຮ້ອນມັນເອົ້າ. ໂອ້ຍ ພີ່ນ້ອງ ກິນເຂົ້າແລ້ວບໍ່ມື້ນີ້? ກິນຕຳບັກຫຸ່ງ. ຕຳບັກຫຸ່ງ ໃຜຕຳ? ໂອ້ຍເນາະ ສຸດທ້າຍກໍບໍ່ແມ່ນຜູ້ອື່ນຜູ້ໄກດອກ ຜູ້ນ້ອງຄືເກົ່າ. ຕຳເພິ່ນມັກຂະໜາດ. ຮະ? ປະເພດຕຳນະວາຍ. ສະບາຍດີເດີ ສະບາຍດີ. ໂດຍ ໂດຍ ພາກັນກິນເຂົ້າແຫຼະ. ຕຳບັກຫຸ່ງນັ້ນບໍ່? ຕຳບັກຫຸ່ງ. ຕາຍ ຊິມີເຫື່ອມີແຮງຍໍໄມ້ຍໍຕອກຢູ່ບໍ່ຊັ້ນບາດນີ້ເນາະ. ໂອ້ຍ ໂພດແລ້ວອັນນີ້ ໃກ້ແລ້ວພີ່ນ້ອງເນາະ. ທາງນີ້ກະແນວນັ້ນຢູ່. ເອັດ ຢ່າເລີຍ ຢ່າຈິ ຫາຍເລີຍ. ສະບາຍດີ. ວິທີລັບແຂ້ວກົບເລີຍເນາະ. ຄັກແນ່ອີ່ຫຼີນີ້. ດຽວຄ່ອຍວ່າກັນພີ່ນ້ອງເນາະ ກໍຖືວ່າເອົາອອກໄປໃນສ່ວນໜຶ່ງເນາະ. ເອົາ ດຽວທາງບ່າວຕູນຊິປ່ຽນອາຫານເພິ່ນໃໝ່ກ່ອນມື້ນີ້. ໂອ້ຍ ຮ້ອນແທ້ໆ ຍິ້ມເປີຍໆ ປ່ຽນອາຫານໃໝ່. ມານີ້ເກີ ສະບາຍດີເດີ ທັງໜຸ່ມຫຼໍ່. ໜຸ່ມຫຼໍ່. ຮະ? ສະບາຍດີອ້າຍ. ອ້າວ ກໍຫຼໍ່ໆເນາະ. ເອົາ ພໍດີທາງອ້າຍຊື້ກັບເຂົ້າເດີ ຫຼືວ່າເປັນລາບຊີ້ນ ທາງອ້າຍເອົາປະເພດສຸກ ແລະ ດິບຢ່າງລະຊຸດ ມາສູ່ທາງອ້າຍຊ່າງເພິ່ນກິນເດີ. ໂດຍ ຫາໄວ້ກັບເຂົ້າກັບນ້ຳ ຂອບໃຈສູ່ເພິ່ນກິນແຫຼະ. ກິນຕອນນີ້ແລ້ວບໍ່? ຫັ້ນແລ້ວ ພຸ້ນແຫຼະ ໄປໄວ້ສູ່ຊ່າງເພິ່ນກິນ ເພິ່ນຢາກອັນໃດ ຫຼືຖ້າເຈົ້າທັນໄດ້ກິນບໍ່ ກໍແບ່ງກັນກິນນັ້ນແຫຼະ. ແທ້ອ້າຍນະກິນມາຮຽບຮ້ອຍແລ້ວ. ໃຄຈ່າຍຢູ່ນັ້ນແຫຼະ ກັບບ້ານກຳປູເຮຍ. ເອົາໄວ້ຈັບເຈືອໄດ້ ຈັກໜ້ອຍ ເພາະວ່າກົບໄມ້ມາເມື່ອຍໆ ເພິ່ນຫາກິນເຂົ້າລາບຊີ້ນກ່ອນນະ ມາກິນຮຽບຮ້ອຍແລ້ວເນາະ. ພໍແຮງແລ້ວເຈົ້າ. ເອົາ ພັກຜ່ອນ ຖາມທາງສາຍລຸຍເຮົາກ່ອນບາດນີ້ ເຫັນລະວະນະ. ຮະ? ແນວໃດ? ເອົາ ຊິມ້າງກະເທີບນັ້ນອອກກ່ອນໄດ໋. ຄືຈັ່ງຊີ້ ລົມກັນໄວ້ນະ ມື້ອື່ນຊ່ວງເຊົ້ານ້ອງເພິ່ນວ່າ ຄຸຍກັນເຫັນດີສອງກ້ຳສອງພາຍ ເພິ່ນຊິຫາແຂກຫາຄົນ ຫຼືວ່າຄົນໃນບ້ານນີ້ ຊິມາຍົກມາຍໍເຮືອນຫຼັງເກົ່ານີ້ອອກມາໄວ້ກ່ອນ ແລ້ວຊິປຸກເຮືອນຫຼັງໃໝ່ໃສ່ຢູ່ໝ່ອງເກົ່ານີ້. ກໍເລີຍວ່າແຈ້ງໃຫ້ເຮົາຮູ້ນຳກັນນະ ກໍເລີຍວ່າ ເຊົ້ານີ້ຕ້ອງນອນຢູ່ພີ້ແລ້ວເຮົາກໍໄດ້ ນອນແຫຼະ ເຮັດໄດ້ໃດຊັ້ນ ມານຳກັນສາມຄົນພີ່ນ້ອງ ບໍ່ໄດ້ຫາກະເຂົ້າມາຮອດເນາະ. ແມ່ກະໄຊມາຄົນລະຄັນ ທັງບໍ່ຕູນກໍກັບບໍ່ຍາວ ບໍ່ໄດ້ມາຄົນດຽວ ເພິ່ນຊິຟ້ຽວແດ່ໜ້ອຍໜຶ່ງ ຜູ້ດຽວເລີຍ. ໂອ້ ຂ້ອຍເອົາເຂົ້າສານມາເລີຍ. ໂອ້ ແກ່ເຂົ້າມານຳບໍ່? ແກ່ເຂົ້າມານຳ. ໂອເຄ ຊັ້ນມີແຕ່ວ່າເຮົາຊ່ອຍກັນມ້າງ ໂດຍ ໂຕອັນເຊຍໂຕນັ້ນອອກກ່ອນເນາະ. ແມ່ນ ແລ້ວກະເຮືອນໃຫຍ່ນີ້ເອົາໄວ້ກ່ອນ ພໍໃຫ້ລາວນອນ ໄດ້ຫຼັບໄດ້ນອນມື້ແລງ ແລ້ວກະມື້ອື່ນ ແລ້ວກະຄືເວົ້າຫັ້ນລະ. ໂດຍ ຫ້ວຍ ເພາະສະນັ້ນແລ້ວນີ້ ຕ້ອງເອົາໃຫ້ແລ້ວມື້ນີ້ ເພິ່ນມ້າງອອກໃຫ້ເບິດມື້ນີ້ ໂຊນໂຕນີ້ເອົາໃຫ້ແລ້ວເນາະ. ໂດຍ ແມ່ນ ເມື່ອຍ ເມື່ອຍແລ້ວທັງນັ້ນ ຕ້ອງສູ້ ເມື່ອຍ ເພື່ອເຮືອນໃໝ່ ພໍທະຫານອົດທົນ ອົດທົນບໍ່ໄດ້ໃດ ເມື່ອຍກໍຕ້ອງສູ້. ວ່າຄຳບໍ່ເພິ່ນວ່າໄດ້ຍົກໄດ້ຍໍບືນນີ້ ໄມ້ປົງໄມ້ແປ້ນນີ້ກໍຕ້ອງໄດ້ອອກແລ້ວນີ້ເນາະ. ໂດຍ ນ້ອງກໍຫຍັບມາກ່ອນ ມັນຄວັນນະ. ຮ້ອນແທ້ໆ ພີ່ນ້ອງ. ເອົາບໍ່ໄດ້ ໂອເຄ ຂີ້ຝຸ່ນ. ເປັນແນວໃດ? ຮຽບຮ້ອຍແລ້ວ. ເປັນແນວໃດຄືຈຶ່ງວ່າຕາຍໄວແທ້? ແມ່ນຝົນແລ້ວນະ. ຮະ? ອາຍຝົນໜ້ອຍດຽວແລ້ວວ່າຕົນ. ໂອ້ ບໍ່ໄດ້ ໄມ້ນີ້ ຈັ່ງວ່າເຂົາພະຍາຍາມ ຫ້ວຍ ມັນຖືກນ້ຳຖືກໃນນະ. ຍັງຕິດ ບ້ານດຶງກ່ອນໄດ້ໄໝ? ເຊັດບາດນີ້ ຊິກາຍເປັນໜ້ານົກເຄົ້າຊະລະບາດນີ້. ແມ່ນອີ່ຫຼີນີ້. ເອົາ ຍັງອີກຂ້າງໜຶ່ງນີ້. ຊື່ເຈົ້າ. ໃຊ້ເບິ່ງມາ ເບິ່ງດູ. ຜູ້ນ້ອງເພິ່ນແຮງຕົວະໃຫ້ເອື້ອຍບາຍເລີຍບາດນີ້. ເອີຍ. ເອົາ ງາມແລ້ວລະ ງາມແລ້ວລະ ບໍ່ຕ້ອງລູບມັນດອກ. ມັນບໍ່ງາມກໍຊິຂີ້ຝຸ່ນນີ້ແຫຼະ ຊິມາຫາບາດນີ້. ນ້ອງໂງກມາ ທາງນີ້ກໍກົບໄມ້ເດັ່ງມືຢູ່ ຟ້າຝົນກໍຊິລົງບາດນີ້ ພີ່ນ້ອງເອີຍ. ເອົາເນາະ ບໍ່ໄດ້ເວົ້າ ໄປນັ່ງໂຕ່ງມັນ ແຕ່ວ່າພວກເສົານະເພິ່ນບາກໄວ້ຮຽບຮ້ອຍແລ້ວ ພີ່ນ້ອງ. ມີແຕ່ວ່າກົບໄມ້ສ່ວນທີ່ມັນສຳຄັນກ່ອນ ແລ້ວມື້ອື່ນນະເພິ່ນຈັ່ງຊິໄດ້ປະກອບວ່າຊັ້ນ. ປະກອບຕີໂຄງຫົງໂຄງຮ່າງເພິ່ນໄວ້ ກະກຽມໄວ້ຫັ້ນນະ. ເຮົາກໍມີແຕ່ວ່າຕາມນັ້ນເດີນ້ອງເດີ. ເລື່ອງກັບຜົງກັບເຂົ້າ ທັງອ້າຍຊ່າງ ຫຼືວ່າຖ້າເຈົ້າຢາກກໍແບ່ງກັນກິນນັ້ນແຫຼະເດີ. ໂດຍ ແຕ່ໃຫ້ຊື້ມາຕ້ອນປ່ຽນນັ້ນແຫຼະ ຢ້ານວ່າເພິ່ນເມື່ອຍ. ໂດຍ ເນາະ ຊິບໍ່ແຮງຈັບກົບເດ້. ຂອບໃຈຫຼາຍໆເດີ. ຄືກັນ ຄືກັນ ເຈົ້າກໍກິນໂລດ ມັນຈະໄດ້ມີເຫື່ອມີແຮງ. ໃຫ້ຊື້ ຢ້ານວ່າຊິເອົາດິບເບິດ ພັດຢ້ານວ່າຜູ້ບໍ່ກິນດິບນຳແດ່ຫັ້ນນະ ກໍໄດ້ເອົາຢ່າງລະຊຸດ ດິບນຳ ສຸກນຳ. ຫ້ອຍໄວ້ສູງໆເລີຍ ຢ້ານໝາກິນໄດ໋. ມັນຈິບ ຖົງຫຍັງຫັ້ນນະ? ຖົງພາຍນະ. ເຊື່ອງໄວ້ກ່ອນ. ບໍ່ໃສ່ກໍຫຼອກ ຫ້ອຍໄວ້ສູງໆກໍວິດລະ ຈັກໜ້ອຍ ເພາະວ່າມັນຊິບູດຊິເນົ່າໄດ໋. ຮ້ອນຊ່ຳມື້ນີ້ກໍໄດ້. ໂອ້ຍ. ເອົາກ່ອນກໍຢາກໄວ້ດາວ. ຫ້ອຍໄວ້ໂລດ ບໍ່ເປັນຫຍັງ. ເອົາ ໂອເຄ ຊັ້ນຫຼາຍ ດຽວຈັ່ງຄ່ອຍວ່າກັນອີກເທື່ອໜຶ່ງໂຕນີ້ເນາະ. ໂດຍ ມີແຕ່ວ່າເອົາຕາມນັ້ນແຫຼະເນາະ. ໄດ້ ມີຢູ່ແລ້ວວ່າໄກ່ກໍໄດ້. ໄກ່ ມີໄກ່ວຽງສອງໂຕ. ໄກ່ສອງໂຕ. ໂດຍ ຫາກັນຢູ່. ອັນນັ້ນບໍ່ຊິຂາຍໃຫ້ໝູ່ຄູ່ຄົນແຕ່ບ້ານມາຍໍບ້ານອື່ນນະ? ໂດຍ. ສອງໂຕນະ? ໂດຍ. ໃຫຍ່ສ່ຳໃດສອງໂຕນະ? ໂຕໜຶ່ງໂຕໃຫຍ່ແດ່ ໂຕໜຶ່ງນ້ອຍໆ. ສ່ຳໃດໂຕໃຫຍ່? ໂຕໃຫຍ່. ໂຕໃຫຍ່ນະສ່ຳນັ້ນ? ໂດຍ. ໂຕນ້ອຍເດ້? ໂອ້ ຊິພໍກິນຢູ່ບໍ່? ຮະ ຊິພໍກິນຢູ່ບໍ່ລະ? ບໍ່ພໍ. ບໍ່ພໍ. ໂດຍ. ເຮັດແນວໃດ ຈ້ຳແຈ່ວເອົາໄດ້ເນາະ. ໄປຫາໜໍ່ໄມ້. ຫາໜໍ່ໄມ້ມາແກງ. ໂດຍ. ແລ້ວກໍພ້ອມກັບໄກ່ສອງໂຕ. ໂດຍ. ພໍໄດ້ຂ້າສູ່ໝູ່ກິນ. ໂດຍ. ໄປ ບາດນີ້ເຮັດແນວໃດກັນພີ່ນ້ອງເອີຍ. ເອົາ ດຽວຄ່ອຍວ່າກັນອີກເທື່ອໜຶ່ງເນາະ. ໂດຍ. ໂອເຄ ໄປລະ ສະບາຍດີພີ່ນ້ອງກ່ອນ. ສະບາຍດີເດີ ບໍ່ໄດ້ເດີ ສະບາຍດີ. ໃຫ້ນ້ອງເພິ່ນເຊົາເມື່ອຍກ່ອນພີ່ນ້ອງ ດຽວຈັ່ງຄ່ອຍໄປເກັບ ຈັ່ງຄ່ອຍໄປຂົນເນາະ. ໄປ ທາງບ່າວຕູນກໍຊິໄດ້ຂໍລ່ຳລາ ແລະ ຂໍຈົບຄລິບກ່ອນພີ່ນ້ອງ. ມື້ອື່ນເດີພີ່ນ້ອງເດີ ກະໄດ້ແຈ້ງນຳພີ່ນຳນ້ອງໃນຄລິບນີ້ແຫຼະເນາະ ກະມີການຍົກ ມີການຍ້າຍເຮືອນຫຼັງເກົ່າອອກໄວ້ກ່ອນ. ຖ້າວ່າມ້າງນີ້ຢ້ານບໍ່ມີທີ່ພັກອາໄສຫັ້ນແຫຼະ ມີແຕ່ວ່າຕັດໆ ແລ້ວກໍຫາໝູ່ມາຍໍມາຕົວມອກ ແລ້ວແປງສະຖານທີ່ປຸກຫຼັງໃໝ່ໃສ່ຢູ່ນີ້ເນາະ. ດຽວບ່າວຕູນຊິຖາມອີກເທື່ອໜຶ່ງ ມື້ຍົກຍໍເຮືອນຫຼັງໃໝ່ວ່າມັນຕົງມື້ຫຍັງວັນຫຍັງ ດຽວບ່າວຕູນຖາມໃຫ້ອີກ EP ໜຶ່ງເນາະ. ສຳລັບຄລິບນີ້ໄປກ່ອນ ດຽວມັນຊິຍືດຊິຍາວພີ່ນ້ອງເອີຍ. ຂາດບໍ່ໄດ້ກໍຂໍຂອບຄຸນ ຂອບອົກຂອບໃຈທາງພໍ່ແມ່ພີ່ນ້ອງຫຼາຍໆເດີ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນເນາະ. ສຳລັບຄລິບນີ້ໄປກ່ອນພີ່ນ້ອງ ຢູ່ດີມີແຮງ ສະບາຍດີ. ໄປ.